ປ້າປ້າ. ໃຫ້ປ້າປ້າໄວ້ ວັນໃດຊິມາ? ວັນໃດຊິມາ? ຈ໊ະເອ. ອຸ້ຍ. ເປັນຫຍັງ? ສະບາຍດີທຸກຄົນ, ສຳລັບມື້ນີ້ວັນທີ 11 ວັນສຸກ ແຮມ 3 ຄ່ຳ ເດືອນ 12 ລາວ ປີຂານ ປີ 2022 ນີ້ເອງເນາະ. ທີ່ເວັກເຕີເນາະ ຕາມເຄີຍເນາະ ທາດຫຼວງເນາະ ມາເຮັດເສື້ອໄວ້ເປັນທີ່ລະລຶກ. ສຳລັບມື້ນີ້ເປັນມື້ອາຍຸຂອງລູກຂ້ອຍ 32 ມື້ເນາະ ມາເຮັດເສື້ອເນາະ ມີກາຊື່ເທບນຳ ທີ່ເສື້ອຮອນແລນ ຮ້ານເວັກເຕີເດີ. ມາເບິ່ງດູທາງໜ້າບາດນີ້ ເທບ ອາດຈະແປກເນາະ ເພາະວ່າທາງໜ້າເປັນເບີ 10 ເນາະ ເປັນມື້ວັນເກີດຂອງລູກ, ທາງຫຼັງເປັນເບີ 19 ເປັນມື້ວັນເກີດຂອງຂ້ອຍເນາະ. ອັນນີ້ຊາວເປີເຊຍເນາະ ແລ້ວກະຊານເນາະ ທາງຂ້າງກະ LXML ກັບ MMG ນັ້ນເອງ. ອັນນີ້ແມ່ນເຈົ້າຂອງຮ້ານເນາະ ແຂກ ບໍ່ເຈີກັນດົນ ບໍ່ເຈີກັນດົນ ລົມກັນຫຼາຍເລີຍເມື່ອກີ້ ຄິດຮອດຫຼາຍ. ມື້ໜ້າງານກາເຟ ມື້ໜ້າພໍ້ກັນ. ແຕ່ເສື້ອນີ້ງາມຫຼາຍ ຈະເອົາໄປ ແນ່ນອນແຫຼະ ເວລາຂ້ອຍໃສ່ ຂ້ອຍຕ້ອງເຕະບານເກັ່ງ ຕ້ອງແລ່ນໄວແນ່ນອນ. ມັກຊື້ມາເພື່ອເປັນແຮງດັນຕົວເອງເນາະ. ສຸກສັນວັນຄົບຮອບລູກ 32 ມື້ເນາະ. ສຳລັບມື້ນີ້ຄືຊື້ເສື້ອເປັນທີ່ລະລຶກເນາະ ຂໍໃຫ້ມີຄວາມໝາຍໃນຊີວິດ. ດຽວຊິໄດ້ກັບກັນເດີ ບາຍບາຍ. 350,000 ເບົາໆ ລາຄາພໍຟັງ ພີ່ນ້ອງ ບໍ່ໄດ້ຮອດພັນບາດ ມາອຸດໜູນກັນທີ່ຮ້ານເວັກເຕີເດີ. ຂອບໃຈ ຂອບໃຈຫຼາຍ. ຄືຊິໄດ້ໃສ່ເລີຍພີ່ນ້ອງ ເພາະວ່າອັນຖົງບໍ່ມີຄົນຈັບຊ່ອຍເນາະ ເພາະວ່າເມຍຄາເອົາລູກ. ຄັນເມຍມານຳ ເມຍຖືຊ່ອຍໄດ້ ຄັນເມຍບໍ່ໄດ້ມານຳກໍຊຸບໃສ່ເລີຍ. ພໍດີເລີຍກໍເຂົ້າທີ່ເນາະ ສຳລັບວິດີໂອນີ້ ຕິກຕອກນີ້ເນາະ. ສຳລັບມື້ນີ້ເປັນມື້ວັນທີ່ລູກຂ້ອຍອາຍຸ 32 ມື້ເນາະ. ນີ້ເທບ ນີ້ວັນທີຂອງລູກຂ້ອຍເກີດ. ອັນນີ້ແມ່ນເອກະລັກເນາະ ອັນນີ້ແມ່ນເຂົາເອີ້ນວ່ານາມສະກຸນສ່ວນໂຕຂອງຂ້ອຍເນາະ ຊາວເປີເຊຍ. ອັນນີ້ແມ່ນມື້ວັນທີຂອງເກີດຂອງຂ້ອຍ ທີ່ພໍ່ກັບແມ່ໃຫ້ກຳເນີດ. ນີ້ແມ່ນຂ້ອຍກັບເມຍຂ້ອຍໃຫ້ກຳເນີດລູກ. ເທບເນາະ ຮັກລູກເດີ ລູກຊາຍໂທນ. ດຽວປ້າຊິຕັ້ງໃຈສອນລູກເຕະບານ ແລ່ນ ອອກກຳລັງກາຍທຸກຢ່າງຫັ້ນແຫຼະ. ເດີລູກ ຟັງຄວາມພໍ່ແມ່ເດີ ເວລາໃຫຍ່ມາຮູ້ເລື່ອງ ຕາມນັ້ນແຫຼະ. ຂອບໃຈສ່ຽວແຂກສຳລັບຮ້ານນີ້ຫຼາຍ. ເວັກເຕີເນາະ ຮ້ານນີ້ເວັກເຕີ ບັນຍາກາດບ່ອນອັນນີ້ງາມຫຼາຍ ບັນຍາກາດເນາະ ແລ່ນໄປໄດ້ຄັກ ບາເຢີນ ບາເຢີນ. ແຕ່ວ່າຮອບໜ້າຈະມາເອົາໂຕນີ້ເນາະ ຮອບໜ້າຈະມາເອົາໂຕນີ້. ແຕ່ວ່າຈະເປັນສີຂາວເນາະ ຈະເປັນທີມຊາດຍີ່ປຸ່ນດຽວກັນ ເພາະວ່າມັນມີເລກ 10 ເນາະ ເປັນມື້ວັນເລກເກີດຂອງລູກຂ້ອຍເນາະ ຈະເອົາຮອບໜ້າ. ແຕ່ຂໍໃສ່ໂຕນີ້ໄປອອກສະໜາມກ່ອນເນາະ ຄັນຊື້ໄປສອງໂຕ ໃສ່ສອງໂຕບໍ່ໄດ້ຕິວ່າ. ໂອເຄ ຂອບໃຈເວັກເຕີຫຼາຍ.